ວ່າຈະພາໄປເລາະກິນເຂົ້າປ່າອີກເນາະ ມື້ນີ້ເນາະ ມານຳກັນສາມຄົນ. ພໍເຮົາຍ່າງມາຮອດກໍສວຍເຕີບ ແລ້ວກໍເຫັນຕົ້ນດອກ ມີແຕ່ຕົ້ນດອກແນວນີ້ຍາມນີ້ ຖືວ່າມີແຕ່ນົກແຊວເຂົ້າ ສັງເກດນຳກັນເບິ່ງວ່ານົກແຊວເຂົ້າຫຼາຍສົມຄວນ ແຕ່ວ່າເຮົາຈະຍິງຕົ້ນດຽວນີ້ ແຕ່ຂອບເຂດອ້ອມໆຫັ້ນກໍມີຕົ້ນດອກແນວນີ້ຫຼາຍ ແຕ່ວ່າເຮົາຈະຍິງຕົ້ນດຽວ ແລ້ວກະນົກກໍຈະເຂົ້າຕົ້ນນີ້ເອົາຫຼາຍແດ່ ມາຕິດຕາມນຳກັນເບິ່ງວ່າເຮົາຈະຍິງໄດ້ຫຼາຍປານໃດ ເພາະວ່າຍາມນີ້ກໍມີແຕ່ນົກແຊວ ມາຕິດຕາມນຳກັນເລີຍວ່າເຮົາຈະຍິງໄດ້ຫຼາຍປານໃດ ເຮົາມາຮອດກໍສວຍແດ່. ເຮົາຍິງໄປໄດ້ໜ້ອຍໜຶ່ງແລ້ວ ມັນສວຍແລ້ວ ເຮົາກໍເຮັດນົກກິນເຂົ້າສວຍກ່ອນ. ເຮົາຈະປີ້ງນົກກິນເຂົ້າສວຍຢູ່ຂອບເຂດນີ້ກ່ອນ ແຕ່ວ່ານີ້ແມ່ນຂອບເຂດທີ່ເຮົາປີ້ງນົກກິນເຂົ້າສວຍ. ຕອນນີ້ກໍປະມານເວລາ 2 ໂມງ ຫຼື 3 ໂມງແລ້ວ. ເຮົາກໍເຮັດເຂົ້າສວຍກິນ. ນົກທີ່ເຮົາຈະປີ້ງນີ້ກໍປີ້ງກິນກ່ອນຈັກສີ່ໂຕ ແລ້ວກໍທີ່ຍັງເຫຼືອເຮົາກໍປະໄວ້ ເພາະວ່າເຮົາຈະນອນຢູ່ນີ້ເລີຍ ມື້ແລງໄກແດ່. ຖ້າຈະກັບກໍຄືວ່າເອົາໄກແດ່. ນອນຍິງເພື່ອມື້ອື່ນເຊົ້າເຮົາຈະສືບຕໍ່ຍິງອີກ. ມາກຽມກິນເຂົ້າສວຍນຳກັນ. ພໍເຮົາກິນເຂົ້າສວຍແລ້ວ ເຮົາກໍຫາບ່ອນນອນເນາະ, ແຕ່ວ່າເຮົາກໍບໍ່ໄດ້ກຽມເຄື່ອງຫຍັງມາ ເຮົາກໍຫາຟືນໄວ້ເດ້ ເອົາໜາວໜ້ອຍໜຶ່ງ. ຟືນດັງໄຟ ຊິໜາວແຮງແລ້ວມື້ແລງນີ້ ຫາຟືນໄວ້ຫຼາຍໆ ດັງໄຟເພື່ອກຽມນອນແລ້ວ. ແລ້ວກະຄົບແລ້ວ ເຮົາກະດັງໄຟເຮັດຢູ່ເຮັດກິນ ກຽມກິນເຂົ້າແລງ. ນີ້ເນາະ ນົກທີ່ເຮົາໄດ້ ເບິ່ງໄດ້ຈັກໂຕ ນີ້ຊິຄ່ອຍລຽນນັບໃຫ້ເບິ່ງ. ນອນນີ້ເລີຍມື້ນີ້ ປູຕອງແຫ້ງນອນ. ມື້ອື່ນຊ້ຳຕອນເຊົ້າອີກ ແລ້ວຄ່ອຍກັບ. ກຽມກິນເຂົ້າແລງ ເປັນນົກຫົກໂຕ. ນົກຂອງເຮົາກະສຸກແລ້ວ ມາກິນເຂົ້າແລງນຳກັນ. ວ່າກິນເຂົ້ານຳກັນກໍມີແຕ່ສາມຄົນ ກິນແລ້ວກໍມີແຕ່ສຸມໄຟເຂົ້າຫຼາຍໆ ແລ້ວກໍນອນ ນອນແຕ່ຫົວເວັນເນາະ ເພາະວ່າເດິກມາຈະໜາວ ຈະຊິແມ່ນບໍ່ໄດ້ນອນແຫຼະ. ເບິ່ງນີ້ ເຄື່ອງບ່ອນຢູ່ບ່ອນນອນເຮົາກໍບໍ່ມີ ເຮົາມີແຕ່ນອນອັນນີ້ເລີຍ ຂ້າງກອງໄຟເລີຍ. ຕອນເຊົ້າເຮົາກໍມາຍິງ ສືບຕໍ່ຍິງນົກ. ຮົາຍິງແລ້ວ 9 ໂມງຕອນເຊົ້າ ເຮົາກໍພາກັນຍ່າງລົງເມືອແລ້ວ ເພາະວ່າຢ້ານຮອດຄ່ຳ. ນີ້ກໍແມ່ນເສັ້ນທາງທີ່ເຮົາຈະຍ່າງເມືອ. ເມື່ອເຮົາມາຮອດແລ້ວກະນັບເບິ່ງນົກນຳກັນເນາະ. ນີ້ແມ່ນນົກທີ່ເຮົາໄດ້ ແຕ່ວ່າກະໄດ້ຫຼາຍຢູ່ສົມຄວນ ກະໝານຢູ່ມື້ນີ້. ສອງມື້ເຮົາຍິງ ແລ້ວກະເຮົາກິນນຳແດ່. ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ເດີ້. ຄລິບໜ້າເຈີກັນໃໝ່. ຂໍຂອບໃຈ.